ຕອນນີ້ບ່າວຈິດກໍໄດ້ເດີນທາງມາຮອດແລ້ວເດີເນາະ ພີ່ນ້ອງເອີຍ. ນີ້ເລີຍ ຣີວິວໃຫ້ກ່ອນເນາະ ຣີວິວໃຫ້ຫົວໜ້າກ່ອນ. ອັນນີ້ຄືຮ້ານຕຸກຕຸກ ຕຸກຕຸກ ສະຫວັດດີຄັບ ແວະດູເມນູກ່ອນໄດ້ນະຄັບ. Hello, welcome. Yeah, just, I didn't know that. What? I didn't know that the bar is here. So next time I will bring my group to here. You understand? I'm sorry, I don't understand. Oh, I'm a tour leader, like tour guide. Oh, tour guide. Yes. Oh. So I just ເຂົ້າຈີ່ສາມກ້ອນເທົ່າໃດ? ສາມກ້ອນ 20 ບາດ. ອັນນີ້ໄຂ່ເທົ່າໃດ? ໄຂ່ 25. ອໍ ໄຂ່ຊົງເຄື່ອງ. ເອົາອັນໜຶ່ງ. ເຂົ້າຈີ່ທາໄຂ່. ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງຂອງບ່າວຈິດບ້ານໂຄກອີກແລ້ວເນາະ ພີ່ນ້ອງເອີຍ. ສະບາຍດີເຊົ້າວັນໃໝ່ເນາະ ແຕ່ວ່າບ່າວຈິດກໍໄປເຮັດງານຄືເກົ່າເນາະ. ຕອນນີ້ກຳລັງເດີນທາງໄປເຮັດງານ ບ່ອນບ່າວຈິດຢູ່ເນາະ ຍ່າງໄປຫາບ່ອນເຮັດງານກະປະມານໜຶ່ງເນາະ ພີ່ນ້ອງເອີຍ 1 ກິໂລເນາະ. ນາງເອກເພິ່ນພ້າວໄປເລີຍ. ຕອນນີ້ກະສວຍເນາະ ພີ່ນ້ອງເອີຍ. ບ່າວຈິດຕ້ອງໄປຮອດບ່ອນເຮັດງານນະກ່ອນ 10 ໂມງເນາະ ແຕ່ວ່າຕອນນີ້ມັນ 10 ໂມງແລ້ວເນາະ. ພີ່ນ້ອງເອີຍ ເຮັດຢູ່ນີ້ ເລີກງານມື້ຄືນນີ້ເດິກອີ່ຫຼີ ເລີກງານ 1 ໂມງເນາະ ຫຼືວ່າຕີ 1 ກວ່າ. ເຂົ້າງານກະເຊົ້າບາດນີ້ ເຂົ້າງານກ່ອນ 10 ໂມງເນາະ. ໂອ້ ນາງເອກເພິ່ນແລ່ນໄປກ່ອນນະ. ເອົາເນາະ ດຽວມື້ນີ້ບ່າວຈິດຊິພາ FC ໄປເບິ່ງ ໄປຣີວິວບ່ອນເຮັດງານເນາະ. ໄປຣີວິວບ່ອນເຮັດງານວ່າເປັນແນວໃດເນາະ. ກະມີ FC ຖາມກັນເຂົ້າມາຫຼາຍຜູ້ຫຼາຍຄົນເນາະ ວ່າບ່າວຈິດເຮັດງານຢູ່ໃສເນາະ ຖ່າຍໃຫ້ເບິ່ງແດ່. FC ຢາກມາຫາເນາະ ຢາກມາຫາ ຢາກມາອຸດໜູນຊ່ອຍເນາະ. ດຽວບ່າວຈິດຊິພາໄປເບິ່ງເນາະ ພີ່ນ້ອງເອີຍ ວ່າຢູ່ໃສ. ຢູ່ແຖວເຍົາວະລາດເນາະ ຢູ່ແຖວເຍົາວະລາດ. ດຽວຊິພາໄປເບິ່ງຮ້ານເນາະ ບ່ອນບ່າວຈິດເຮັດງານວ່າເປັນແນວໃດ. ປ້າດເນາະ ພີ່ນ້ອງເອີຍ ອັນນີ້ກໍຄືວັດເນາະ ວັດທາງຝັ່ງໄທ. ປະຕູທາງເຂົ້າກໍງາມອີ່ຫຼີ. ລົດກໍຫຼາຍເນາະຢູ່ນີ້. ໂອ້ ເພື່ອຍ່າງໄປຮອດຮ້ານກະເມື່ອຍເຕີບເນາະ ພີ່ນ້ອງເອີຍ. ໄປຮອດກ່ອນ 10 ໂມງ ເພາະວ່າຊິໄດ້ຕຽມເຄື່ອງຕຽມຂອງເນາະ ຕຽມຮ້ານ ໃຫ້ຮ້ານເປີດກ່ອນ 10 ໂມງເຄິ່ງເນາະ ພີ່ນ້ອງເອີຍ. ເຂົ້າເຊົ້າເລີກເດິກເນາະ ກະເມື່ອຍຢູ່ເນາະ ພີ່ນ້ອງເອີຍ ເມື່ອຍຢູ່ ແຕ່ວ່າເຮົາກະຕ້ອງສູ້ເນາະ ຕ້ອງອົດທົນ. ຖ້າວ່າເຮົາບໍ່ມີຄວາມອົດທົນ ກະຄືຊິຢູ່ບໍ່ໄດ້ເນາະ ພີ່ນ້ອງເອີຍ. ປ້າດໂທ້ເນາະ ກະບ່ອນນີ້ແຫຼະເນາະ ພີ່ນ້ອງເອີຍ ຍ່າງໄປອີກຈັກໜ່ອຍກະຮອດ. ຕອນນີ້ບ່າວຈິດກໍໄດ້ເດີນທາງມາຮອດແລ້ວເດີເນາະ ພີ່ນ້ອງເອີຍ. ນີ້ເລີຍ ຣີວິວໃຫ້ກ່ອນເນາະ ຣີວິວໃຫ້ຫົວໜ້າກ່ອນ. ອັນນີ້ຄືຮ້ານຕຸກຕຸກບາເນາະ ພີ່ນ້ອງເອີຍ ຕຸກຕຸກບາຢູ່ທີ່ຖະໜົນຜະດຸງດາວເນາະ ເຍົາວະລາດ ຢູ່ບ່ອນນີ້ເນາະ ພີ່ນ້ອງເອີຍ. ຍ່າງເຂົ້າມາຈາກສະຕຣີດຟູດເຍົາວະລາດກະບໍ່ໄກເນາະ ຢູ່ບ່ອນນີ້ ຮ້ານສີດຳນີ້ເນາະ ເປັນຮ້ານເປີດໃໝ່ຫາກະໄດ້ 2 ອາທິດ ລູກຄ້າກະເລີ່ມຫຼາຍແລ້ວເນາະ ພີ່ນ້ອງເອີຍ. ເມື່ອຄືນນີ້ເລີກເດິກກະ 1 ໂມງ ຫຼືວ່າຕີ 1 ເນາະ ເລີກເດິກອີ່ຫຼີຄືນນີ້. ປ້າດໂທ້ ເມື່ອຍອີ່ຫຼີເນາະ. ລູກຄ້າເລີ່ມຫຼາຍ ເລີ່ມມີຄົນຮູ້ຈັກນະ ພີ່ນ້ອງເອີຍ. ປຶບ ເປີດເຂົ້າມາກະມີແຕ່ໂຕະແຕ່ຕັ່ງເນາະ. ນີ້ແຫຼະ ບ່າວຈິດກໍຕ້ອງຕຽມໂຕະຕຽມຕັ່ງອັນນີ້ອອກໄປໄວ້ນອກເນາະ ຕຽມທຳຄວາມສະອາດ ປັດກວາດເຊັດຖູ. ເນາະ ໃຫ້ຮ້ານເປີດກ່ອນ 10 ໂມງ. ໂອເຄເນາະ ດຽວບ່າວຈິດຊິຕຽມໂຕະນີ້ເອົາອອກໄປໄວ້ນອກກ່ອນ. ເນາະ ງານຢູ່ນີ້ມັນກະບໍ່ໄດ້ໜັກດອກເນາະພີ່ນ້ອງເອີຍ, ງານກະບໍ່ຖືວ່າໜັກ ແຕ່ວ່າມັນໄດ້ເຂົ້າເຊົ້າແລ້ວກະເລີກເດິກ ກະເລີຍເມື່ອຍແດ່. ຕຽມໂຕະຕຽມຕັ່ງ. ອັນນີ້ກໍເປັນທາງນອກເນາະ ທາງນອກ ນັກທ່ອງທ່ຽວເພິ່ນຊິມັກນັ່ງທາງນອກ ບັນຍາກາດທາງນອກເນາະພີ່ນ້ອງເອີຍ. ກໍເລີຍຕຽມໄວ້ຫຼາຍແດ່ທາງນອກ. ຕຸກຕຸກ ສະຫວັດດີຄັບ ແວະດູເມນູກ່ອນໄດ້ນະຄັບ. Hello, welcome. ໂອ້ຍ ເນາະ ເອົາເນາະ ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ອີກເທື່ອໜຶ່ງເນາະພີ່ນ້ອງເອີຍ. ຕອນນີ້ບ່າວຈິດກໍໄດ້ມາບ່ອນເຮັດງານເນາະ ກໍຄືຮ້ານອາຫານບ່ອນບ່າວຈິດເຮັດງານ ກໍໄດ້ຕຽມເຄື່ອງຕຽມຂອງແລ້ວລຽບຮ້ອຍເນາະ. ຕຽມໂຕະຕຽມຕັ່ງລຽບຮ້ອຍ ຫົດນ້ຳຕົ້ນໄມ້ລຽບຮ້ອຍພີ່ນ້ອງເອີຍ. ຕອນນີ້ກະວ່າງ ມີແຕ່ວ່າຖ້າລູກຄ້າເຂົ້າມາເນາະ. ດຽວມາເບິ່ງເມນູກັນກ່ອນພີ່ນ້ອງເອີຍ ວ່າມີອີ່ຫຍັງແດ່ເນາະ. ດຽວມາຣີວິວຮ້ານເນາະມື້ນີ້. ນີ້ເມນູກະມີຫຼາຍຢ່າງເນາະ. ມາເລີ່ມກັນ ໜ້າແລກກໍຈະເປັນຜັດໄທເນາະ. ຜັດໄທສະປາເກັດຕີ ລາດໜ້າ ຜັດຂີ້ເມົາ ຜັດກະເພົາເນາະ. ແລ້ວກະອັນນີ້ກະເປັນຜັດກະເພົາທະເລ ຕົ້ມຍຳກຸ້ງ ຕົ້ມຍຳກຸ້ງ ຕົ້ມແຊບ ຕົ້ມຈືດເນາະ ມີຫຼາຍຢ່າງເນາະພີ່ນ້ອງເອີຍ. ອັນນີ້ກໍເປັນແກງຂຽວຫວານ ພະແນງ ມັດສະໝັນເນາະ. ອັນນີ້ເອີ້ນຫຍັງວະ ຜັດເຜັດບໍ່? ພິກແກງ ພິກແກງເນາະພີ່ນ້ອງເອີຍ. ແລ້ວກໍມີພວກເມນູທອດເນາະ ປີກໄກ່ທອດ ນັກເກັດ ເຟຣນຊ໌ຟຣາຍ ມີຫຼາຍຢ່າງເນາະ. ເນາະ ແລ້ວກໍມີອັນນີ້ ໝູກະທະເນາະ ໝູກະທະຊຸດ 299 ກັບ 599 ພີ່ນ້ອງເອີຍ. ແລ້ວກໍມີເມນູເຄື່ອງດື່ມ ກໍຈະເປັນພວກເບຍເນາະ ພວກເບຍ. ລາຄານີ້ກະບໍ່ຖືວ່າກັບແຮງປານໃດເນາະພີ່ນ້ອງເອີຍ 140 140 ແລ້ວກະ 120 150 ເນາະ. ນີ້ກະປະມານນີ້ ບໍ່ຖືວ່າກັບແພງປານໃດເນາະ ກະຂາຍໃຫ້ນັກທ່ອງທ່ຽວ. ໂອເຄເນາະ ພາຍນອກກະຈະມີປະມານນີ້ເນາະ. ສ່ວນຫຼາຍນັກທ່ອງທ່ຽວເພິ່ນຊິມັກນັ່ງທາງນອກເນາະ ເພາະວ່າມັກບັນຍາກາດແບບຊິວໆ ແລ້ວກະນັ່ງສູບບຸຫຼີ່ເນາະ ຢູ່ນອກນີ້. ຢູ່ໃນນະຈະເປັນຄົນໄທ ແລ້ວກະບ່າວຈິດມັກຢູ່ນັ່ງທາງໃນເນາະ ເພາະວ່າມັນເຢັນ. ແຕ່ວ່ານັກທ່ອງທ່ຽວຊາວຕ່າງຊາດເພິ່ນຊິມັກນັ່ງທາງນອກເນາະ ເພາະວ່າຊອບບັນຍາກາດແບບທຳມະຊາດເນາະ. ໂອເຄ ດຽວຊິພາເຂົ້າໄປເບິ່ງທາງໃນເນາະ ວ່າເປັນແນວໃດ. ຊຶບ ເຂົ້າມາທາງໃນ ວ້າວ ເຢັນ ເຢັນຈ້ອຍໆ ມີແອສອງໂຕເນາະ. ມີແອສອງໂຕ ແລ້ວກໍມີ ຕອນນີ້ມີຮູບທັອບນຳເນາະ ມີຮູບທັອບ ຫຼືວ່າເທິງດາດຟ້າ. ດຽວບ່າວຈິດຊິພາຂຶ້ນໄປເບິ່ງເນາະ. ທາງໃນກໍມີປະມານນີ້ ຫຼູຫຼາໝາເຫົ່າເນາະ. ບ່າວຈິດເຮັດງານຢູ່ບ່ອນນີ້ກໍບໍ່ຖືວ່າກັບງານໜັກເນາະພີ່ນ້ອງ ແຕ່ວ່າມັນໄດ້ເລີກເດິກເຂົ້າເຊົ້າ ມັນກະຄືວ່າເມື່ອຍເນາະ. ເອົ້າ ລູກຄ້າມາແລ້ວ ດຽວບ່າວຈິດໄປຮັບລູກຄ້າກ່ອນເນາະພີ່ນ້ອງເອີຍ ດຽວມາຣີວິວຕໍ່ນະ. ໂອເຄ ສະຫວັດດີຄັບ ດູເມນູກ່ອນໄດ້ນະຄັບ. Yeah, just, I didn't know that. What? I didn't know that the bar is here. So next time I will bring my group to here. You understand? I'm sorry, I don't understand. Oh, I'm a tour leader, like tour guide. Oh, tour guide. Yes. Oh. So I just walk around and see is any bars and restaurant so I can take my group. We have Thai food and Chinese food. You have contact phone? ເມື່ອກີ້ລູກຄ້າເຂົ້າມາສອບຖາມເນາະພີ່ນ້ອງເອີຍ ກະປະມານວ່າເພິ່ນນະເປັນທົວເນາະ ເປັນທົວໄກ ໄກພາທ່ຽວ ພານັກທ່ອງທ່ຽວມາທ່ຽວ ເພິ່ນກໍເລີຍຂໍທີ່ຢູ່ໄວ້ເນາະ ຂໍທີ່ຢູ່ໄວ້ ມາບັດໜ້າກະຊິພານັກທ່ອງທ່ຽວມາແວ່ທານກັບເຂົ້າອີ່ຫຍັງປະມານນີ້ເນາະ ບ່າວຈິດເຂົ້າໃຈປະມານນີ້. ກະຟັງພາສາອັງກິດກະບໍ່ຢາກໄດ້ປານໃດເນາະ ກະງູໆປາໆໄປເນາະພີ່ນ້ອງເອີຍ ກະຈະເປັນປະມານນັ້ນເນາະ ເພິ່ນກະເອົາທີ່ຢູ່ໄວ້ເນາະ ເອົາທີ່ຢູ່ໄວ້ ດຽວໂອກາດໜ້າກະຊິພານັກທ່ອງທ່ຽວມາລອງຊິມອາຫານຢູ່ຮ້ານຕຸກໆເນາະພີ່ນ້ອງເອີຍ ກະປະມານນີ້ເນາະ. ບ່າວຈິດເຂົ້າໃຈວ່າເພິ່ນຢາກໄດ້ເບີ ບໍ່ແມ່ນເນາະ ພາສາອັງກິດບ່າວຈິດກະບໍ່ຖືວ່າກັບເກັ່ງເນາະ ບ່າວຈິດຟັງກະຍັງບໍ່ຢາກເຂົ້າໃຈປານໃດເນາະພີ່ນ້ອງເອີຍ ເຂົ້າໃຈແຄ່ບາງຄຳເນາະ ບາງຄຳທີ່ເຮົາໄດ້ ບາງຄຳທີ່ເຮົາບໍ່ໄດ້ເຮົາກະຄືວ່າຫັ້ນແຫຼະເນາະ ມີແຕ່ ຮະ ຮະ ນີ້ແຫຼະເນາະພີ່ນ້ອງເອີຍ ກະຄ່ອຍໆໄປ ຄ່ອຍໆເປັນຄ່ອຍໆໄປເນາະ ບໍ່ມີໃຜທີ່ຊິເກັ່ງມາແຕ່ເກີດເນາະ ເຮົາກໍຕ້ອງຫາປະສົບການໄປເລື້ອຍໆ ປະມານ 4-5 ເດືອນນີ້ກໍໜ້າຈະຖືວ່າເກັ່ງເຕີບໄດ໋ເນາະ. ຕອນນີ້ກໍປະມານໄດ້ 2 ອາທິດທີ່ບ່າວຈິດໄດ້ເຮັດງານແບບເຕັມລະບົບຢູ່ພາຍໃນຮ້ານນີ້ເນາະ ກໍຍັງບໍ່ຢາກເກັ່ງປານໃດ ຍັງຢາກເຂີນໆອາຍໆແດ່ເນາະພີ່ນ້ອງເອີຍ. ໂອເຄເນາະ ດຽວຫາເຕີມພະລັງກ່ອນບາດນີ້ ຫາກິນເຂົ້າກິນນ້ຳກ່ອນເນາະ ກິນເຂົ້າກິນນ້ຳແລ້ວຊິພາ FC ຂຶ້ນໄປເບິ່ງຮູບທັອບເນາະ ໄປໆ ປຶບ ມື້ນີ້ບ່າວຈິດກໍໄດ້ກັບເຂົ້າກໍຄືເຂົ້າຈີ່ທາໄຂ່ ແລ້ວກໍໄຂ່ຊົງເຄື່ອງເນາະ ທີ່ເຮົາໄດ້ຊື້ມາຕັ້ງແຕ່ຢູ່ບ່ອນພັກພຸ້ນເນາະພີ່ນ້ອງເອີຍ. ໂອ້ຍ ນີ້ແຫຼະເນາະ ໃຊ້ຊີວິດຢູ່ທີ່ເມືອງກຸງ ງານກະບໍ່ໄດ້ໜັກບໍ່ໄດ້ໜາຫຍັງດອກເນາະພີ່ນ້ອງເອີຍ ແຕ່ວ່າມັນເຂົ້າເຊົ້າເລີກເດິກ ມັນກໍເລີຍແບບເມື່ອຍເນາະ ເມື່ອຍ ອຶບ ຕື່ນແຕ່ 9 ໂມງເນາະ 9 ໂມງ ຖ້າວ່າຢູ່ບ້ານເຮົາກໍວ່າສວຍແລ້ວ ແຕ່ວ່າຢູ່ນີ້ຄືແບບຄືແຈ້ງໄວແທ້ສຳລັບບ່າວຈິດເນາະ. ຊ່ວງນີ້ກໍບໍ່ຄ່ອຍມີເວລາໄດ້ຕອບຄອມເມັນເດີເນາະພີ່ນ້ອງເອີຍ ເລີກງານເດິກເນາະ ເຂົ້າງານເຊົ້າ ກະບໍ່ຄ່ອຍມີເວລາໄດ້ຈັບໂທລະສັບປານໃດ ກະຢ່າວ່າກັນເດີເນາະ. ມາເຕີມພະລັງນຳກັນພີ່ນ້ອງເອີຍ ເຂົ້າຈີ່ທາໄຂ່ ສະໄໝເດັກນ້ອຍນີ້ບ່າວຈິດມັກກິນແດ່ນີ້. ເຕີມພະລັງໄປເຮັດງານເນາະ ເຂົ້າຈີ່ທາໄຂ່ກັບໄຂ່ຊົງເຄື່ອງ ຊິແຊບຄືບ້ານເຮົາຢູ່ບໍ່ເນາະ. ດຽວຖາມນາງເອກກ່ອນເນາະ ວ່າເປັນຈັ່ງໃດ ໄຫວຢູ່ບໍ່? ກະວ່າຊິຢູ່ໄດ້ຈັກເດືອນຈັກປີ? ກະບໍ່ຮູ້ ບໍ່ຮູ້ ຢູ່ໄປເລື້ອຍ ໆ ຢູ່ໄປເລື້ອຍໆ ກະວ່າຊິໄຫວຢູ່ບໍ່? ຟັງເບິ່ງ ເອີຍ ເບິ່ງເພິ່ນນີ້ຄືແບບອອກອາການແບບທໍ້ໆແລ້ວນະ ເບິ່ງນີ້ເນາະ. ກໍຄືມັນ ເມື່ອຄືນນີ້ເຮົາໄດ້ກັບຫ້ອງຈັກໂມງ? ບ່າຍ 6 ໂມງກວ່າ ຫ້ອງ 2 ໂມງ. ກະຕີ 1 ນະພີ່ນ້ອງເອີຍ. ຕີ 1 ເລີກງານຕີ 1 ເພື່ອຮອດຫ້ອງເພື່ອນອນ ກະຕີ 2 ເມືອກະບໍ່ໄດ້ອາບຮອດນ້ຳ ນອນເລີຍ ນອນເລີຍພີ່ນ້ອງເອີຍ. ໂອ້ຍເນາະ ມັນເມື່ອຍແຮງພີ່ນ້ອງເອີຍ ມັນຢາກນອນແຮງ ຮອດຫ້ອງຫົວເຖິງໝອນກະປັບຫຼັບເລີຍ ຫຼັບແລ້ວກະປຶບ ຄືເວລາຜ່ານໄປໄວກະເນາະ ເນາະ. ມື່ນຕາຂຶ້ນມາແລ້ວ ເອົ້າ ໄດ້ເວລາເຮັດງານແລ້ວ ບັດນີ້ຟ້າວລຸກຂຶ້ນມາອາບນ້ຳ ແລ້ວກະຟ້າວແລ່ນມາພີ້ເລີຍນະພີ່ນ້ອງເອີຍ. ເອົາ ເຕີມພະລັງກ່ອນ ເຕີມພະລັງແລ້ວກະສູ້ ສູ້ໃໝ່ອີກມື້ໜຶ່ງເນາະ ສູ້ມື້ຕໍ່ມື້ພີ່ນ້ອງເອີຍ. ເຮົາມາເຮັດຢູ່ນີ້ກໍໄດ້ 2 ອາທິດກວ່າເນາະ ໄດ້ບໍ່? 2 ອາທິດກວ່າ ນີ້ກໍມື້ນີ້ກໍສິ້ນເດືອນແລ້ ມື້ນີ້ກໍ 28 ເນາະ ມື້ອື່ນກໍວັນທີ 1. ເອົາ ອົດເອົາເນາະ ໃກ້ຊິໄດ້ເງິນເດືອນແລ້ວ. ໂອເຄເນາະ ພີ່ນ້ອງເອີຍ ຫຼັງຈາກທີ່ກິນເຂົ້າກິນນ້ຳແລ້ວເນາະ ບ່າວຈິດກໍພາ FC ຂຶ້ນມາເບິ່ງຢູ່ທາງເທິງຮູບທັອບເນາະ ພີ່ນ້ອງເອີຍ. ປາດໂທ້ ຂຶ້ນມາທາງເທິງນີ້ກໍຄືວິວງາມຂະໜາດເນາະ. ປາດໂທ້ ຜູ້ ມີແຕ່ຕຶກສູງໆ. ອັນນີ້ກໍເປັນຫຼັງຄາວັດເນາະ ພີ່ນ້ອງເອີຍ. ປາດໂທ້ ວັດອີ່ຫຍັງຄືມາໃຫຍ່ກະດອກກະເດຍແທ້ນີ້. ເພິ່ນຫາກະເຮັດຕໍ່ເຕີມເນາະ. ໂອ້ ໃຫຍ່ອີ່ຫຼີ. ດຽວໃຫ້ເບິ່ງລອບໆເນາະ ວິວລອບໆ ຢູ່ທີ່ຮູບທັອບເນາະ ພີ່ນ້ອງ. ຖ້າວ່າເປັນເວລາກາງຄືນນີ້ແຮງງາມ ບ່ອນນີ້ ວິວງາມ. ຕຶກນີ້ກໍຈະເປັນຕຶກໃຫຍ່ເນາະ ພີ່ນ້ອງເອີຍ ມີປະມານສີ່ຫ້າຊັ້ນນີ້ເນາະ. ຂຶ້ນມາກໍເມື່ອຍເຕີບ. ທາງນັ້ນກໍຈະເປັນຮູບທັອບເນາະ ຂອງຮ້ານຂ້າງໆກັນນີ້ແຫຼະນະ ພີ່ນ້ອງເອີຍ. ລົງມາແລ້ວເນາະ ທາງໜ້າພຸ້ນກໍຈະເປັນຖະໜົນເຍົາວະລາດສະຕຣີດຟູດນີ້ແຫຼະເນາະ. ບ່າວຈິດເຮັດງານຢູ່ບ່ອນນີ້ແຫຼະ. ຖ້າວ່າ FC ທ່ານໃດເນາະ ຢາກຈະແວ່ມາທັກທາຍເນາະ ຫຼືວ່າແວ່ມາອຸດໜູນ ມາຊິມອາຫານຢູ່ບ່ອນຮ້ານອາຫານບ່ອນບ່າວຈິດເຮັດງານນີ້ ກໍສາມາດເຂົ້າມາທັກທາຍກັນໄດ້ເດີເນາະ ພີ່ນ້ອງເອີຍ. ເຂົ້າມາທັກທາຍມາຫາບ່າວຈິດໄດ້ ກໍຢູ່ແຖວນີ້ແຫຼະເນາະ ແຖວເຍົາວະລາດ. ເຮັດງານຢູ່ບ່ອນນີ້ກະຕ້ອງທຳໃຈແດ່ເນາະ ພີ່ນ້ອງ ເລື່ອງການເວົ້າການຈາ ພາສານີ້ແຫຼະເນາະ. ພາສາອັງກິດມັນບໍ່ແມ່ນພາສາບ້ານເກີດເຮົາເນາະ ພີ່ນ້ອງເອີຍ. ກະເຮົາກະບໍ່ເຂົ້າໃຈ ມັນກະບໍ່ຜິດເນາະ. ບາງຄຳເຂົ້າໃຈ ບໍ່ເຂົ້າໃຈກະຄ່ອຍໆຮຽນຮູ້ກັນໄປເນາະ. ກະຄືຊິໄດ້ຮຽນຮູ້ດົນຢູ່ເນາະ ພີ່ນ້ອງເອີຍ. ທາງພຸ້ນກໍຈະເປັນວັດໄຕມິດເນາະ ນີ້ແຫຼະ ວັດໄຕມິດທີ່ບ່າວຈິດໄປເບິ່ງມື້ນັ້ນເນາະ ພີ່ນ້ອງເອີຍ. ນີ້ແຫຼະ ກະຢູ່ໃກ້ໆກັນນີ້ແຫຼະເນາະ ແນມໄປກໍເຫັນຫຼັງຄາພຸ້ນເນາະ ວັດໄຕມິດ ຍ່າງໄປບໍ່ໄກເນາະ. ວິວຢູ່ທາງດ້ານບົນ ຖ້າວ່າກາງຄືນນີ້ງາມແຮງເນາະ ພີ່ນ້ອງເອີຍ. ນີ້ແຫຼະເນາະ ຮູບທັອບ ເພິ່ນກະຊິເຮັດໃຫ້ລູກຄ້າຂຶ້ນມາຮັບປະທານອາຫານ ແລ້ວກະຊົມວິວຢູ່ທາງດ້ານເທິງເນາະ. ໂອ້ ທາງພຸ້ນກະຈະເປັນໂຕະ VIP ເນາະ ສູງສຸດແລ້ວບ່ອນນະ. ກະມີປະມານນີ້ເນາະ ພີ່ນ້ອງເອີຍ ຣີວິວບ່ອນບ່າວຈິດເຮັດງານ ຮ້ານອາຫານບ່ອນບ່າວຈິດເຮັດງານວ່າເປັນແນວໃດເນາະ. FC ກະໄດ້ຖາມກັນເຂົ້າມາຫຼາຍຜູ້ຫຼາຍຄົນເນາະ ວ່າບ່າວຈິດເຮັດງານຢູ່ໃສເນາະ ເປັນຈັ່ງໃດແດ່ ເຮັດງານຢູ່ຝັ່ງໄທນີ້ໂອເຄຢູ່ບໍ່ເນາະ ພີ່ນ້ອງເອີຍ. ກະຖືວ່າບ່າວຈິດກະໄດ້ມາຣີວິວເນາະ ກະເລື້ອຍໆເນາະ ພີ່ນ້ອງເອີຍ ເຮັດໄປເລື້ອຍໆເນາະ. ຖ້າວ່າມັນບໍ່ໄຫວອີ່ຫຼີກະພຸ້ນແຫຼະ ຄ່ອຍເມືອບ້ານເຮົາເນາະ. ມາຢູ່ກຸງເທບກຸງໄທນີ້ຕ້ອງອາໄສຄວາມອົດທົນໃຫ້ເຖິງທີ່ສຸດເນາະ ພີ່ນ້ອງເອີຍ. ຖ້າວ່າບໍ່ມີຄວາມອົດທົນໄປຢູ່ໃສກະບໍ່ລອດຄືກັນຫັ້ນລະເນາະ ພີ່ນ້ອງເອີຍ. ຢູ່ບ້ານເຮົາກະບໍ່ລອດຄືກັນຫັ້ນແຫຼະ ຖ້າວ່າບໍ່ມີຄວາມອົດທົນເນາະ ກະບໍ່ມີຢູ່ບໍ່ມີກິນເນາະ. ຢາກມີຊີວິດທີ່ດີຕ້ອງອົດທົນເນາະ ພີ່ນ້ອງເອີຍ. ໂອເຄ ສຳລັບຄລິບນີ້ເນາະ ບ່າວຈິດກະມີພຽງສ່ຳນີ້ລະເດີເນາະ. ຈັ່ງໃດກະຝາກໃຫ້ພໍ່ແມ່ພີ່ນ້ອງ ຝາກເປັນກຳລັງໃຈໃຫ້ບ່າວຈິດແດ່ເດີເນາະ ພີ່ນ້ອງເອີຍ. ຝາກເປັນກຳລັງໃຈໃຫ້ບ່າວຈິດຄືເກົ່າຄືເດີມ ຢ່າຟ້າວຖິ້ມ ຢ່າຟ້າວປະກັນເດີ. ເອົາ ໂອເຄ ສຳລັບຄລິບນີ້ ບ່າວຈິດຂໍເອີ່ຍຄຳວ່າສະບາຍດີ ຂໍໂຕລາໄປກ່ອນເດີເນາະ ພີ່ນ້ອງເອີຍ. ຂໍໂຕໄປເຮັດງານຕໍ່ກ່ອນເນາະ. ສຳລັບຄລິບນີ້ ບ່າວຈິດຂໍເອີ່ຍຄຳວ່າສະບາຍດີ ຂໍໂຕລາໄປກ່ອນເດີ ບາດນີ້.